ມືຊິກິນຫຍັງ ເອົາດີກວ່າ. ຊິໄດ້ເຊົາໄດ້. ມື້ວານນີ້ຫົວປັກເລີຍ. ເວົ້າຕາມອ້າຍເວົ້າເດີ. ນີ້ໆ ແນມມາທາງນີ້ ແນມມາທາງນີ້. ຂອບຄຸນຫຼາຍໆເດີ ບາດນີ້. ຂອບຄຸນຫຼາຍໆເດີ. ເວົ້າດັງໆ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ໃຫ້ລ່ຳໃຫ້ລວຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທ່ານຜູ້ຊົມທຸກໆທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ມື້ທີສອງ ກັບມາບ້ານນ້ອງເໜືອອີກຄືເກົ່າພີ່ນ້ອງ. ບອກກັບພໍ່ເພິ່ນແລ້ວມື້ວານນີ້ ບໍ່ຮູ້ວ່າພໍ່ເພິ່ນຊິບອກຄັກບອກແນ່. ມາມື້ນີ້ບໍ່ເຫັນ ສະເພາະແຮງເລີຍເນາະ ສາວຜູ້ໄທເນາະ. ກັບເມືອອີກບັດນີ້. ສາວຜູ້ໄທ ສະບາຍດີ FC ແດ່. ສະບາຍດີເດີ. ມື້ນີ້ສາວຜູ້ໄທມານຳໃດ໋. ມື້ວານນີ້ ຄັນວ່າບໍ່ໄດ້ງວດນີ້ນະແມ່ນແລ້ວ ຫຼາຍມື້ເຕີບ ພຸ້ນລະ ຄັນໄມ້ພຸ້ນລະ. ງວດນີ້ຍັງບໍ່ພໍລາວລະ ແມ່ນຊິພັກຈັກ 4-5 ວັນພຸ້ນລະ ຫຼືວ່າເສົາອາທິດຈັ່ງມາໃໝ່. ປວດໝົດແຫຼະພີ່ນ້ອງ ປວດໝົດແຖວນີ້. ຖາມສາວຜູ້ໄທນີ້ ສາວຜູ້ໄທມານຳນີ້ ລາວເຈັບໝົດ. ໄອ້ ອັນນີ້ກໍເອົາບໍ່ນີ້ນະ ເອົາໄປລະ. ຕົ້ນແຂ້ງຕົ້ນຂານີ້ພີ່ນ້ອງ ທາງມານີ້ຍາກເດ້ ບ່າວຈອຍບໍ່ໄດ້ຖ່າຍໃຫ້ເບິ່ງຊື່ໆ. ເອົາໝົດບໍ່ນີ້? ເອົາ ລັດຂັ້ນຕອນມາພີ່ນ້ອງ. ດຽວຫາແພເພິ່ນຂ້າມກ່ອນ. ພຸ້ນ ເພິ່ນອາດຊິພາຂ້າມ. ເອົາຂຶ້ນມາ ຈ້າ ກໍຍັງເປີດຄລິບຢູ່ເດ້. ນີ້ລົດບ່າວຈອຍກໍລຸຍເລີຍພີ່ນ້ອງ. ຢາງພັດຢາງອັນນີ້ເນາະ ມັນບໍ່ເໝາະສົມ. ເໝິດແລ້ວບໍ່ເຄື່ອງເຮົາ ຂອງຢູ່ຂອງກິນ. ເພິ່ນຊິໄອ້ອັນນັ້ນແພຂ້າມເດ້ ເພິ່ນຊິເອົາດຶງຂ້າມ. ດຽວລັອກລົດກ່ອນພີ່ນ້ອງ. ແພນີ້ສາມຄົນນັ່ງເດ້ພີ່ນ້ອງ. ນ້ອງເພິ່ນຊິໄປສົ່ງເຮົາ. ລາວຄືໄປດຶງແມ່ນກໍອີ່ຫຼ້າ. ຈັບ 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 ຈັບ. ເອົາອີກແລ້ວ ມື້ວານນີ້ຂ້ອຍກໍລຸ້ນນຳແພນີ້ແຫຼະ ຈົນເກັງໝົດມື້ວານນີ້. ອາເຍີຍ ຄືມາເຮັດໂບະໆບາບໆ. ນັ່ງດີໆເດີ ນັ່ງດີເດີ. ໂອ້ຍ ບໍ່ທັນກູກໍຕົກເທົ່ານັ້ນແຫຼະ ໂທລະສັບກູຕົກກໍພໍ. ໄວເນາະ ໄວເນາະ. ເອົາ ມັນຄືເຈັບ ມັນຄືແຈບເລີຍ ຕານີ້ຄືເປັນໄປ. ຮະ ຕາອໍໆເດ້ໄກ່ ເຮັດຄັກໆເດ້. ເອົາ ມັນຄືຈຸ່ມບາດນີ້ ມັນຄືຈົມ. ເອົາ ກູຕົກ. ໂອ້ຍ ສຽວເລີຍພີ່ນ້ອງເອີຍ ນັ່ງແພແນ່. ຜູ້ນີ້ລົງເລີຍ ໃຄແນ່ບາດນີ້. ແມ່ນ້ອງສາວເພິ່ນ ໂຢໂຢໂຢ. ໂອ້ ຜູ້ນີ້ເພິ່ນຢ້ານກ້ອງນີ້ເດ້ພີ່ນ້ອງເອີຍ ຜູ້ຈູງແພເຮົານີ້. ເອົາລົງພຸ້ນບໍ່ ຫຼືຂຶ້ນເທິງພຸ້ນ? ຜູ້ຈູງແພນີ້ ຜູ້ຈູງແພນີ້ພັດອັນຢ້ານກ້ອງ. ຈັກມັນລະປົບຕອນໃດນີ້ນະ. ລາວບໍ່ຢາກໃຫ້ຖ່າຍເດ້ ລາວຢ້ານກ້ອງ ລາວອາຍລາວວ່າ ກະສຽດເດ້ລາວວ່າ. ຕອນນີ້ກຳລັງຖ່າຍຂີ່ແພຂ້າມໄປ. ມັນສຽວໆໄດ້ບໍ່ເນາະ? ຈັກຊິວ່າໄດ້ໃດ. ເອົ້າ ຍັງວ່າຢູ່ເກັ່ງຈົນນັ້ນ. ເຂົາວ່າມັນເປັນ ໂອ້ຍ ກູເມີຊິກິນຫຍັງ ເອົາດີກວ່າ. ຊິໄດ້ເຊົາໄດ້. ມື້ວານນີ້ຫົວປັກເດ້ຂ້ອຍເດ້. ເຂົາເອົາໄປຕຳກະຕໍຢູ່ໃສ ຕຳຕະພັງຢູ່ໃສບຸ. ໃຫ້ເຈົ້າຈູງດີໆໄດ໋ຫຼ້າເອີຍ. ເປັນໃດ ຄັກຢູ່ບໍ່? ຄັກບໍ່ຫຍັງ ຍ້ອນຊິເປັນອື່ນແຫຼະ. ຢືນເອົາໄປໄດ້ບໍ່ນີ້ເນາະ. ໂອ້ ຢືນກໍຮຽບຮ້ອຍແລ້ວນີ້ ປີນນີ້. ພີ່ນ້ອງ ດີກວ່າຂາເມືອຍ່າງເອົາ. ຂາເມືອຍ່າງເອົາບໍ່? ບໍ່ໄດ້ ເຮົາຢູ່ມັນຍາກນະ ປຽກ ຂາເມືອກໍປຽກກໍໜາວອີກ. ໜາວໄປເລີຍ ລົງມາວ່າ ຜູ້ໄດ້ແພໃຫຍ່ໆພຸ້ນຂ້າມມາພີ່ນ້ອງ ບໍ່ໄດ້ຂ້າມ. ນີ້ແຫຼະພີ່ນ້ອງ ພາບບັນຍາກາດຂ້າມໄປບ້ານໜອງເໜືອ. ນ້ຳກໍນານແຫ້ງເລີຍເນາະພີ່ນ້ອງເນາະ. ໂອ້ຍ ກໍຢ້ານໄມຂ້ອຍບໍ່ພູດເລີຍ. ນ້ຳໄຫຼແຮງໝ່ອງນີ້ນະ ບ່ອນນີ້ນ້ຳໄຫຼແຮງພີ່ນ້ອງເອີຍ. ຈັບໄປໄດ້ອີ່ຫຼ້າເອີຍ ເຈົ້າຢ່າປ່ອຍເດ້. ອະໂຢໂຢໂຢ. ຜູ້ດຶງແພນີ້ນະ. ໂອ້ ໝ່ອງນີ້ນ້ຳໄຫຼແຮງໝ່ອງນີ້. ໂອ້ຍ ເອົາ ເຈົ້າແຮ່ງຄົມອີກ ເຈົ້າຢ່າສູ່ຄົມ ປຽກໝົດແລ້ວນີ້ນະ. ຕີຊິຕໍ່ ຄ່ອຍເດີ. ເອົາ ປິດກ້ອງໃຫ້ລາວກ່ອນ ລາວອາຍກ້ອງ. ຮອດຝັ່ງພີ້ແລ້ວພີ່ນ້ອງ ພາບບັນຍາກາດ ໂອ້ ອາກາດດີ. ສາວຜູ້ໄທແຫຼະຍ່າງຕະຫຼອດພີ່ນ້ອງ ອີ່ຕົນລາວ ຄັນມານຳແຫຼະຊິໄດ້ຍ່າງຕະຫຼອດເດ້ ຜູ້ແອດ. ບັດນີ້ບ່າວຈ້ອຍພັດໃຊ້ກຳລັງຄຶງເຂົາ ເມື່ອນີ້ນອນບໍ່ຫຼັບເດ້ພີ່ນ້ອງ ມັນປວດໝົດຕົນໂຕ. ມື້ຄືນນີ້ບ່າວຈ້ອຍນອນຕີ 2 ນອນແນວໃດກໍບໍ່ຫຼັບ ວ່າເປັນຫຍັງນໍ ແທ້ໆມັນປວດໝົດຕາມມາຕົນໂຕເຮົາເນາະ. ແຕ່ວ່າເສັ້ນທາງມັນຍາກເດ້ ແຕ່ກໍຢາກໃຫ້ນ້ອງເພິ່ນ ເຮົາກໍຢາກໃຫ້ນ້ອງເພິ່ນໄດ້ເງິນນຳພີ່ນ້ອງ. ບ່າວຈ້ອຍຄິດວ່າໜ້າຈະດີໃຈແຫຼະ ເພາະວ່າບໍ່ເຄີຍໄດ້ເງິນໄດ້ຄຳແບບມີໃຜເອົາມາໃຫ້ແບບນີ້ຫັ້ນນະເນາະ. 5,000 ບາດນີ້ຫຼາຍເດ້ພີ່ນ້ອງເອີຍ ສຳລັບຄອບຄົວເພິ່ນນີ້. ບໍ່ຢູ່ອີກແລ້ວ ເອົາອີກແລ້ວເນາະ. ຮອດແລ້ວ ຈັກແລ້ວ. ສາວຜູ້ໄທນະ ຮອດເຮືອນນ້ອງເພິ່ນແລ້ວພີ່ນ້ອງ ຕອນນີ້ເວລາໜ້າຈະປະມານ ອູລູ 12 ໂມງລະ ທ່ຽງພໍດີພີ່ນ້ອງ. ທີມງານເຮົາກໍຫິວເຂົ້າ ນີ້ແຫຼະເຮືອນຊານບ້ານຊ່ອງນ້ອງເພິ່ນ. ອັນນັ້ນໜ້າຈະແມ່ນເລົ້າເຂົ້າພີ່ນ້ອງ ຟັງນະ. ນີ້ເຮືອນນ້ອງເພິ່ນເລີຍລະພີ່ນ້ອງ. ຖາມພໍ່ເພິ່ນວ່າ ເຮືອນເຈົ້າຫຼັງອື່ນມີບໍ່? ບໍ່ມີແລ້ວ ລາວໝົດເທົ່ານີ້ແຫຼະ. ນີ້ບັນໄດຂຶ້ນພີ່ນ້ອງ. ດຽວບ່າວຈ້ອຍ ນີ້ໜ້າຈະໄມ້ເພິ່ນກຽມໄວ້ເຮັດເຮືອນນະພີ່ນ້ອງ. ໂອ້ ອັນນີ້ບໍ່ແມ່ນໄມ້ເດ້ພີ່ນ້ອງ ຄືຊິແມ່ນລູກປືນອີ່ຫຍັງບຸ ລູກປືນຄົກບໍ່? ເຂົ້າໄປ ຂຶ້ນມາຫານ້ອງເພິ່ນກ່ອນ. ມື້ວານນີ້ບໍ່ເຫັນ ມື້ວານນີ້ ໂອ້ຍ. ແດດເນາະ ຮ້ອນໆແດ່ໜ້ອຍໜຶ່ງພີ່ນ້ອງເອີຍ. ງາມບໍ່ມຸມນີ້ເນາະ? ນີ້ ນ້ອງເໜືອພົບແລ້ວມື້ນີ້ເນາະ. ສະບາຍດີ FC ແດ່ລະ. ສະບາຍດີ. ໂອ້ ແນ່ ເປັນຢູ່ເດ້ເນາະ ສະບາຍດີກະ. ມື້ວານນີ້ໄປໃສມື້ວານນີ້? ໄປເຮັດ ໄປຫຍັງເກາະ? ຂ້ອຍບໍ່ຮູ້ພາສາລາວ. ໂຕອັນເວົ້າເນາະ ເຂົາເອີ້ນໄປຂຸດຮາກໄມ້. ຮາກໄມ້ນັ້ນນະ ມັນເປັນລາຄາ ມື້ນີ້ໄດ້ຈັກໂລວານນີ້? 2,000. ໄດ້ໂລ 2,000. ເຈົ້າໄດ້ຈັກໂລ ຂຸດວານນີ້? 100 ໂລ. 100 ໂລ ກັບແມ່ບໍ່? 100 ໂລ ມື້ວານນີ້ 100 ໂລ. ມັນເປັນຮາກ ທາງເມືອງລາວເອີ້ນຮາກອຽນດອນພີ່ນ້ອງ. ອຽນດອນກໍຄືປາໄຫຼ ມັນເປັນເນື້ອຂາວໆ ຫອມໆ ພີ່ນ້ອງ. ຮາກນັ້ນ ຄົນຫວຽດໄດ້ຊື້ເນາະ. ມື້ວານໄດ້ 100 ໂລ ແມ່ໄດ້ 200,000 ເດ້ມື້ວານນີ້. ກໍຖືວ່າໄດ້ຫຼາຍເຕີບເນາະ. ເມື່ອຍບໍ່? ເມື່ອຍ. ໄປໄກນະເນາະ. ເຂົາວ່າຂ້າມພູເປັນລູກພຸ້ນເດ້ພີ່ນ້ອງເອີຍ. ເຈົ້າຍ່າງໄປບໍ່ ຫຼືຂີ່ລົດ? ຍ່າງບໍ່? ໂອ້ ເອົາເຂົ້າໄປກິນພ້ອມ? ກິນ. ເອົາເຂົ້າໄປກິນຢູ່ພຸ້ນເລີຍບໍ່? ອໍ ໄດ້ຫຍັງເອົາໄປກິນຢູ່ພຸ້ນ? ໄປກິນຢູ່ໝ່ອງຂຸດຮາກໄມ້ນະ. ເອົາຫຍັງໄປກິນ? ກິນໝາກເຜັດ. ຈ້ຳແຈ່ວ. ເອົ້າ ບໍ່ໄດ້ຖືຊີ້ນຖືຫຍັງໄປບໍ່? ປາປູຍັງບໍ່ໄດ້ຖືໄປບໍ່ລະ? ຈ້ຳ ກິນຈ້ຳແຈ່ວເລີຍ. ໂອ້. ໄປໝົດມື້ເນາະ. ຈັກໂມງກໍມານະ? ທີ່ 5 ໂມງ. 5 ໂມງມື້ວານນີ້. ມືດແລ້ວມາ 5 ໂມງເນາະ. ມືດ. ອ້າຍມາ ອ້າຍຢູ່ນີ້ 4 ໂມງ 4 ໂມງແລ້ວ ອ້າຍເບິ່ງຕາເວັນຊິຕົກແລ້ວ. ຕາເວັນມັນ ເອີ້ນວ່າມັນ ຕົ້ນໄມ້ມັນບັງ ເຫັນບໍ່? ອ້າຍກໍເມືອແລ້ວ ອ້າຍກໍຢ້ານຄືກັນ. ໂອ້ ມື້ນີ້ເວົ້າລາວ ມື້ນີ້ເວົ້າລາວເກັ່ງຂຶ້ນໄດ໋. ດີແລ້ວ FC ໃຫ້ອ້າຍມາຫາມື້ນີ້. FC ຫຼາຍໄດ໋ FC ວ່າໃຫ້ມາເບິ່ງ. ເຮືອນເຈົ້າມີແຕ່ຫຼັງດຽວນີ້ບໍ່ລະ? ໂອ້ ເນາະ. ເຄື່ອງນຸ່ງເຈົ້າເອົາໄວ້ຢູ່ໃສ? ເຄື່ອງນຸ່ງເຈົ້ານະ. ເຈົ້າໄວ້ໃສ? ເສື້ອຜ້າເຈົ້າໄວ້ຢູ່ໃສ? ເສື້ອ ມື້ນັ້ນເລີຍ. ບໍ່ໄດ້ໄວ້ຢູ່ເຮືອນບໍ່? ໄວ້ໃສເສື້ອ ເຄື່ອງນຸ່ງເຈົ້າມື້ນັ້ນ? ອໍ. ກາງຄືນແລ້ວໄປນອນເຮືອນໃຜເກາະ? ເຮືອນໃຜໄປນອນກາງຄືນ? ນາງໄມ. ເຮືອນນາງໄມເນາະ. ໂດຍ. ມື້ຄືນນີ້ນອນນຳກັນແລ້ວເນາະ. ນາງໄມເວົ້າສູ່ຟັງບໍ່ວ່າອ້າຍມາ? ເພາະວ່າມື້ວານນີ້ບ່າວຈອຍໄດ້ຖ່າຍນ້ອງໄມເພິ່ນເດ້ພີ່ນ້ອງ ທີ່ບ່າວຈອຍກິນເຂົ້າຢູ່ເຮືອນລາວ. ຜູ້ໃດມານີ້? ນ້ອງບໍ່? ໂດຍ. ໂອ້ ນີ້ນ້ອງເພິ່ນ. ນີ້ກໍນ້ອງບໍ່? ນີ້ກໍແມ່ນບໍ່? ນ້ອງ. ນ້ອງບໍ່ນີ້ກະ? ຫຼານ? ບາກແທ້. ກ່ອນບາກກະລະມອນ. ລະມອນບໍ່? ກ່ອນອາຍີ. ກ່ອນອາຍີ. ກ່ອນອາຍີແຫຼະ. ໂອ້ ກ່ອນອາຍີເນາະ. ກ່ອນອາຍີໜ້າຈະເປັນລູກນ້າບ່າວພີ່ນ້ອງເອີຍ. ກາງຄືນແຫຼະ ກິນເຂົ້າກິນນ້ຳ ອາບນ້ຳແລ້ວໄປນອນຢູ່ເຮືອນໝູ່ ເຮືອນນ້ອງໄມພີ່ນ້ອງ. ຕື່ນມາແລ້ວມາພີ້ ໜຶ້ງເຂົ້າບໍ່ຕອນເຊົ້າ? ໜຶ້ງ. ມື້ນີ້ຕຳແລ້ວເຂົ້າມື້ນີ້? ຕຳແລ້ວ. ຕຳຕອນໃດ? ໜຶ້ງ. ຕຳຕອນໃດ? ບໍ່ແນ່. ຕຳມື້ເຊົ້ານີ້ບໍ່? ອ້າຍຖາມວ່າຕຳຕອນໃດ? ຕຳຕອນເຊົ້ານີ້ເດີ ຕອບນັ້ນເດີ. ໂດຍເດີ ເຈົ້າເວົ້າໂດຍ ຈື່ໄດ໋. ໂດຍ ບາດນີ້ ຮຽນເວົ້າດຸໆເດ້ FC ວ່າໃຫ້ພາເວົ້າລາວດຸໆ FC ຫຼາຍ. ອັນນີ້ອ້າຍຂໍອະນຸຍາດ ເຈົ້າໄດ້ແຕ່ງໜ້າບໍ່? ແຕ່ງ. ແຕ່ງໜ້ອຍໜຶ່ງບໍ່ ຫຼືແຕ່ງຫຼາຍ? ອໍ ແຕ່ງແບບບ້ານໆເນາະ ແຕ່ງແບບເພີນໆ. ແຕ່ງຢູ່ໜ້າເນາະ. ກະ FC ເພິ່ນວ່າສວຍໄດ໋ພີ່ນ້ອງເນາະ. ລາວມີສີຮັກ ມີຄວາມໜ້າຮັກ ມີຄວາມອັນ ຊິວ່າດີວະ ມີຄວາມເປັນສີຮັກຫັ້ນແຫຼະພີ່ນ້ອງ ບ້ານເຮົາເອີ້ນສີຮັກ ມີຄວາມໜ້າຮັກຢູ່ໃນໂຕຂອງລາວເນາະ. ມື້ນີ້ບ່າວຈອຍຊິຢູ່ຖ່າຍທຳໃຫ້ທ່ານຜູ້ຊົມໄດ້ເຫັນເບິດ ເພິ່ນເຮັດຫຍັງແຕ່ລະມື້ ເຮັດຫຍັງ ຕັກນ້ຳຕຳເຂົ້າບໍ່ ເຮັດຫຍັງແດ່ ກິດຈະກຳປະຈຳວັນເພິ່ນເນາະ. ຂາຍເຄືອຮາກໄມ້ນັ້ນ ໄດ້ເງິນ 200,000 ແລ້ວ ໃຫ້ແມ່ໝົດບໍ່ ຫຼືເຈົ້າເອົາໄວ້ນຳແດ່? ນຳແມ່. ຢູ່ນຳແມ່ບໍ່? ໂອ້ ຢູ່ນຳແມ່ເນາະ ໄວ້ນຳແມ່ເນາະ. ເອົ້າ ບັດເຈົ້າຢາກຊື້ເຄື່ອງນຸ່ງເດ້ຊະ ຊື້ຢູ່ບໍ່ເຄື່ອງນຸ່ງກະ? ກົ້ນອາວນີ້ກະເຈິງຢູ່ບໍ່? ບໍ່ຊື້ເລີຍ. ເຄື່ອງນຸ່ງນີ້ບໍ່ໄດ້ຊື້ເລີຍເນາະ ດົນໆຊື້ເທື່ອໜຶ່ງບໍ່? ບໍ່ມີເງິນຊື້. ໂອ້ ດູນມາແລ້ວ ຈັ່ງອາກກົ້ນອາວນະ. ນາຣາຈັ່ງ. ດົນໆຊື້ເທື່ອໜຶ່ງບໍ່? ໄປຊື້ຢູ່ເມືອງພຸ້ນແຫຼະເນາະ. ໄປດຸຢູ່ບໍ່ເມືອງກະ? ໄປຫຼິ້ນເມືອງສະໂປນ. ຈັກມື້ ດົນປານໃດລະໄປ? ດົນລະໄປນະ. ເຊກະມໍໜຶ່ງເຊກະສະອັນໄປນະ. ບົນແສກສາຍເບືອໃຫ້ປາບົນບາດສາຍ. ເປັນເດືອນພຸ້ນໃດຈັ່ງໄດ້ອອກເທື່ອໜຶ່ງເນາະ. ຂີ່ລົດຈັກໃຜໄປ? ຂີ່ລົດຈັກ. ລົດໃຜ? ລົດກັນອັນນີ້ໃຫ້ເກ. ອໍ ເຮືອນເຈົ້າມີບໍ່ລົດຈັກ? ບໍ່ມີ. ໂອ້ ຢືມລົດເຂົາໄປ ໄປເມືອງເຊໂປນພຸ້ນໃດ໋ພີ່ນ້ອງເອີຍ ໄກເດ້ ອອກຕົວນີ້ໄປກໍພໍແຮງ ໄປມາຄ່ຳພຸ້ນແຫຼະພີ່ນ້ອງເອີຍ ໄປຊື້ເຄື່ອງ ຂີ່ລົດໃນເມືອງ ໝວກກັນນັອກກໍບໍ່ມີແລ້ວໄປນີ້ ຈັກໜ້ອຍຈະລາຈອນແຂວງອອກມາກໍແຮງກະເຕັກ. ຄືບໍ່ໄປທາງບ້ານອ້າຍພຸ້ນ ໄປຊື້ເຄື່ອງຢູ່ບ້ານອ້າຍພຸ້ນ ໄປ ເຄີຍໄປບໍ່ບ້ານອ້າຍຢູ່ຊາຍແດນ? ເຄີຍໄປ. ຊາຍແດນໄດ້ໄປຢູ່ບໍ່ຊາຍແດນ? ເລີແຕ່ປະໂດໃສ່ປາສະໂປນ. ໂອ້ ເພິ່ນບໍ່ຄ່ອຍໄປ ໄປແຕ່ເຊໂປນ. ອໍ ເສື້ອຜ້າມັນຈະຫຼາຍແຖວເຊໂປນ ເຄື່ອງນຸ່ງເນາະ. ໄປຂາຍເຄື່ອງເດ້ ເຄີຍໄປບໍ່ ໄປຂາຍເຄື່ອງຢູ່ເຊໂປນ? ຖືວ່ານ້ອງເພິ່ນກໍເວົ້າລາວເກັ່ງເຕີບ ພະຍາຍາມເວົ້າລາວນຳອ້າຍເດີ ບໍ່ຖືກກໍເວົ້າຫະໄປໂລດ ບໍ່ຖືກກໍເວົ້າ. ບໍ່ຖືກກໍເວົ້າໄປເລີຍເດີ ເວົ້າໂລດ ຮຽນເວົ້າ ເວົ້າດຸໆ. ກິນຫຍັງມື້ນີ້? ໄດ້ຫຍັງກິນ? ບໍ່ກິນຫຍັງເລີຍ. ມື້ເຊົ້ານີ້ກິນເຂົ້າກັບຫຍັງ? ບໍ່ກິນເຂົ້າ ເຂົ້າ ກິນແຕ່ຈາແຕ່ຫຼື ກິນແຕ່ບຸນຈາແຕ່ປະດົງ. ບໍ່ໄດ້ກິນຫຍັງເລີຍ. ເອົາ ກິນແລ້ວເຂົ້າຊະ ມື້ເຊົ້ານີ້ກິນແລ້ວເຂົ້າ. ກິນ ມັນຈານໄປໂຕ ມັນຈານໄປໂຕນະຈານ. ໂອ້ ບໍ່ໄດ້ກິນຫຍັງເລີຍນ້ອງເພິ່ນວ່າ. ເຂົາເຈົ້າກິນ ເຂົາເຈົ້າຢູ່ໄດ້ເນາະ ບໍ່ໄດ້ກິນຫຍັງກໍຢູ່ໄດ້ບໍ່? ມື້ໜຶ່ງບໍ່ໄດ້ກິນເຂົ້າແນວອື່ນ ກິນເຂົ້າຈ້ຳແຈ່ວກໍຢູ່ໄດ້ເນາະ. ບ່າວຈ່ອຍນີ້ກິນເຂົ້າ ເວົ້າອັນນັ້ນເນາະ ບາງເທື່ອເຮົາຍັງເລືອກເດ້ ວ່າບໍ່ຢາກກິນອັນນີ້ ບໍ່ຢາກກິນອັນນັ້ນ ແຕ່ເຂົາເຈົ້ານີ້ກິນແລ້ວກໍໄປ ກິນໄອ້ອາຫານແບບຈ້ຳແຈ່ວ ກິນແບບກະປູໂຕໜຶ່ງກະອີ່ມແລ້ວກະໄປ. ເຈົ້າບໍ່ມີຊີ້ນ ບໍ່ມີຫຍັງ ບໍ່ມີປາ ບໍ່ມີຫຍັງເລີຍບໍ່? ບໍ່ມີ. ອໍ ບໍ່ໄດ້ໄປສອນບໍ່ຊະ? ເຈົ້າຮູ້ອ້າຍມາມື້ນີ້ມີວຽກຫຍັງກັບເຈົ້າ? ຮູ້. ມີວຽກຫຍັງແຫຼະ? ຂ້ອຍບໍ່ຮູ້ມີວຽກ ພໍ່ຂ້ອຍບອກ ມື້ນີ້ຂ້ອຍຢູ່ເຮືອນເດີ. ອໍ ພໍ່ເຈົ້າບອກວ່າໃຫ້ຢູ່ເຮືອນ ວ່າອ້າຍຈ່ອຍຊິມາບໍ່? ລາວເວົ້າບໍ່? ເບິ່ງອ້າຍມາມື້ວານນີ້ເຈັບໝົດແຂນ ໝົດແຂນທາງຍ່າງ ມື້ນີ້ອ້າຍມາອີກ ບໍ່ພົບເຈົ້າເດ້. ໂອ້ ເຈົ້າຮູ້ເຈົ້າດີໃຈໂລດນີ້. ມີຜູ້ໃຫຍ່ໃຈບຸນ ຮູ້ຈັກບໍ່ຜູ້ໃຫຍ່ໃຈບຸນ? ບໍ່ຮູ້. ຜູ້ໃຫຍ່ໃຈບຸນເປັນຄົນໄທ ເຂົາອີ່ຕົນເຈົ້າ ເຫັນເຈົ້າທຸກຍາກວ່ານີ້ແຮງ ແລ້ວລາວຝາກເງິນມາໃຫ້ ມີເງິນເຈົ້າໄດ໋ນີ້ເດ້ ເຫັນບໍ່? ເງິນນີ້ 5,000 ບາດເນາະ 5,000 ບາດ ແຕ່ວ່າເພິ່ນໃຫ້ຫັກເອົາຄ່ານ້ຳມັນອີກ ໃຫ້ບ່າວຈ່ອຍມານີ້ ເງິນທັງໝົດຢູ່ນີ້ 2 ລ້ານກັບ 9 ແສນ. ໂດຍ. ມອບໃຫ້ເຈົ້າເດີ. ເຈົ້າຍໍມືນົບເອົາເດີ ບັດນີ້ ຍໍມື ນັ່ງແບບນີ້ໄດ້ບໍ່? ນັ່ງຕະໝອບນີ້ ນັ່ງງາມໆ ນັ່ງຕະໝອບນີ້ເດີ. ເງິນ 2 ລ້ານກັບ 9 ແສນເດີ. ນີ້ ອ້າຍຕາງໜ້າເປັນສະພານບຸນມອບໃຫ້ກັບເຈົ້າ. ເອົາ ຍໍມືນົບ ຍໍມືນົບ ນົບໃສ່ກ້ອງນີ້ ປິ່ນທາງນີ້ ຍໍມືນົບນີ້ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ນັ່ງແບບນັ້ນແຫຼະ ນົບ ເວົ້າຕາມອ້າຍເວົ້າເດີ. ນີ້ໆ ແນມມາທາງນີ້ ແນມມາທາງນີ້ ຂອບຄຸນຫຼາຍໆເດີ ບັດນີ້. ຂອບຄຸນຫຼາຍໆເດີ. ເວົ້າດັງໆ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ໃຫ້ລ່ຳໃຫ້ລວຍເດີ. ໃຫ້ລ່ຳໃຫ້ລວຍເດີ. ໃຫ້ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ. ເອົານີ້ ເອົາ ຮູ້ຈັກງານ ດີໃຈບໍ່? ດີໃຈບໍ່? ໂດຍ. ເຄີຍບໍ່ໄດ້ເງິນສ່ຳນີ້? ບໍ່ເຄີຍ. ມີບໍ່ຄົນໃຫ້ເງິນສ່ຳນີ້? ບໍ່ເຄີຍເຫັນ. ບອກພໍ່ແມ່ເດີ. ໂດຍ. ນີ້ເງິນຜູ້ໃຫຍ່ໃຈບຸນຈາກເມືອງໄທເດີ. ໂດຍ. ອ້າຍ ເຈົ້າເຄີຍເຫັນບໍ່ ອ້າຍໄປຊ່ອຍນ້ອງໃຈນັ້ນ? ເຫັນ. ແບບນັ້ນແຫຼະ. ນີ້ແຫຼະຄືເງິນຜູ້ໃຫຍ່ໃຈບຸນເພິ່ນມອບໃຫ້. ເຈົ້າເອົາໄປເຮັດຫຍັງກະເຮັດໃຫ້ມັນມີປະໂຫຍດເດີ. ເຮັດຫຍັງ ໄປຊື້ຫຍັງ ຊື້ເຂົ້າບໍ່ ຊື້ໄມ້ເຮັດເຮືອນບໍ່ ຫຼືຊື້ສັງກະສີເດີ. ເກັບໄວ້ເດີຫຼ້າເດີ. ໂດຍ. ໄປ ເພິ່ນດີໃຈບໍ່? ໂດຍ. ເອົາລະພີ່ນ້ອງ ຖືວ່າພາລະກິດເຮົານີ້ເສັດສິ້ນເປັນທີ່ລຽບຮ້ອຍແລ້ວເນາະ. ມາມອບເງິນໃຫ້ນ້ອງເພິ່ນຈົນໄດ້ເນາະພີ່ນ້ອງເນາະ. ຖືວ່າບ່າວຈ່ອຍກໍດີອົກດີໃຈ ສ່ວນນ້ອງເພິ່ນກໍດີໃຈ ແຕ່ວ່ານ້ອງເພິ່ນບໍ່ກ້າສະແດງອອກ ໄດ້ແຕ່ສ່ຳນີ້ແຫຼະ. ຖືວ່າສ່ຳນີ້ແຫຼະພີ່ນ້ອງ ເລື່ອງດີໃຈ ດີໃຈຢູ່ແລ້ວລະ ເພາະວ່າຢູ່ໃນປ່າໃນເຂົາແບບນີ້ ບໍ່ມີຜູ້ໃດເອົາເງິນມາໃຫ້ດອກພີ່ນ້ອງ. ແລ້ວກໍສະພານບຸນກໍບໍ່ຮອດດອກພີ່ເນາະ ເສັ້ນທາງຄືເວົ້າແຫຼະ ລົດໃຫຍ່ຢ່າຄິດຢ່າຝັນກໍຢ່າຊິມາຮອດເນາະ. ລົດຈັກນີ້ກໍລຳບາກຫັ້ນແຫຼະ ມາກະວ່າແຫຼະ ເວົ້ານັ້ນຊະໄປ. ແຕ່ວ່າເຮົານີ້ ສ່ວນໂຕບ່າວຈ່ອຍເອງນີ້ ໄດ້ເປັນສະພານບຸນໃຫ້ ແລ້ວກະດີໃຈນຳນ້ອງເພິ່ນເນາະ ເພາະວ່າບໍ່ມີໃຜລະຊິເປັນສະພານບຸນໃຫ້ຮອດພີ້ ແລ້ວກະນ້ອງເພິ່ນກໍບໍ່ເຄີຍໄດ້ເງິນໄດ້ຄຳຈາກການເປັນສະພານບຸນຈັກເທື່ອເນາະ ແລ້ວກະໄດ້ຈາກຢູທູບເບີມາຫຍັງນີ້ເນາະພີ່ນ້ອງ. ແລ້ວກໍເປັນຄັ້ງແລກພ້ອມ ເຮົາກໍ ນ້ອງເພິ່ນກໍຄັ້ງແລກໃນຊີວິດເນາະ ກໍຖືວ່າດີອົກດີໃຈ. ກ່ອນອື່ນໝົດ ບ່າວຈອຍກໍຕ້ອງຂໍຂອບບຸນ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທີ່ທາງເມືອງໄທຫຼາຍໆເດີ. ເພິ່ນກໍບໍ່ປະສົງອອກນາມວ່າຢູ່ຈັງຫວັດໃດເນາະ ມີແຕ່ວ່າເອົາໄປໃຫ້ນີ້ເດີ ໃຫ້ເປັນສະພານບຸນໃຫ້ຜົມແດ່ເດີວ່າ. ບ່າວຈອຍກໍໂອເຄ ຮັບປາກເນາະ. ມື້ແລກມາບໍ່ພໍ ມື້ນີ້ມື້ທີສອງ ຖືວ່າພາລະກິດເຮົາສຳເລັດເສັດສິ້ນເນາະ. ໂອເຄ ບ່າວຈອຍຈະຂໍຈົບ EP ນີ້ໄວ້ສ່ຳນີ້ເນາະ. EP ໜ້າເຮົາຈະເຮັດຢູ່ເຮັດກິນ ກິນກັບນ້ອງເພິ່ນວ່າ ເພາະປັດຈຸບັນນີ້ທ່ຽງແລ້ວເດ້. ເຮົາກໍບໍ່ໄດ້ຊື້ຫຍັງມາຫຼາຍພີ່ນ້ອງ ເພາະວ່າລົດເຮົາກໍໃສ່ຫຍັງບໍ່ໄດ້ຫຼາຍເນາະ ລຳພັງແຕ່ໂຕນີ້ກໍພໍແຮງແລ້ວພີ່ນ້ອງເອີຍ. ກະມີແຕ່ຊິຫາກິນແບບບ້ານໆ ວ່ານ້ອງເພິ່ນມີຫຍັງກິນແຖວນີ້ເນາະພີ່ນ້ອງເນາະ. ໂອເຄ ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ສຳບາຍດີ. ຊຶ້ງແຮງເນາະ. ສະບາຍດີ ຍົກມືນົບ ສະບາຍດີບັດນີ້. ສະບາຍດີ ສະບາຍດີ ສະບາຍດີ. ບາຍບາຍ ບາຍບາຍ. ນີ້ບາຍບາຍ ເຮັດອັນນີ້ບາຍບາຍ. ເຮັດອ່ອນໆ ເຮັດມືອ່ອນໆ.